ກາບສະບາຍດີເພື່ອນໆ ຫຼືວ່າສະຫວັດດີຄັບທຸກຄົນເນາະ ກັບເຊົ້າວັນໃໝ່ ວັນທີ 6 ມີນາເນາະ. ບັນຍາກາດຫຼັງສວນມື້ນີ້ກໍໄດ້ມາຍິງປາພີ່ນ້ອງເອີຍ ບໍ່ໝານ ຍ່າງກັບບ້ານໄປທຳງານແລ້ວບັດ. ບັນຍາກາດຕອນເຊົ້າ ເບິ່ງຄືຝົນຊິຕົກພີ່ນ້ອງເອີຍ ເຫັນບໍ່ ມືດຄຶ້ມໆ. ໄປ ກັບບ້ານກັນເຮົາ ບໍ່ໝານ ມື້ນີ້ກິນແຫ້ວພີ່ນ້ອງເອີຍ. ເຂົ້າມາຢູ່ ປາກະ ປາຄໍ່ ເຂົ້າມາລໍຈັງຫວະມັນ ມັນເຫັນພໍດີພີ່ນ້ອງ ມັນຫັນໜ້າຖອຍຫຼັງລົງນ້ຳເລິກພຸ້ນແລ້ວ ບໍ່ເຫັນມັນຊ້ຳ ບໍ່ໄດ້ຊ້ຳ ສຸດທ້າຍ ແດດເພິ່ງອອກພີ່ນ້ອງ. ບັນຍາກາດຫຼັງສວນ ບໍ່ມີຫຍັງຫຼາຍພີ່ນ້ອງ ໄກ່ອອກຫາກິນຫຍ້າ ກຸກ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  ໃສ່ໝົດລະ. ໂອ້ ບັນຍາກາດພີ່ນ້ອງຕອນເຊົ້າໂຄດດີເລີຍວະ ບັນຍາກາດຕອນເຊົ້າດີຄັກ. ໂອ້ ດອກຈຳປາ ແມ່ໄກ່ສາມສີ່ໂຕເດີພີ່ນ້ອງ ແມ່ໄກ່ໂຕໜຶ່ງ ເຫັນບໍ່? ປາກທໍ່ນະ ຟີກຳລັງໃຫຍ່ເລີຍພີ່ນ້ອງ ເຫັນບໍ່? ບັນຍາກາດຫຼັງສວນໃຫ້ເບິ່ງ ສວຍງາມບໍ່ພີ່ນ້ອງ? ໂອ້ ໄກ່ ເຫັນບໍ່? ໄກ່ນີ້ກຳລັງໃຫຍ່ເລີຍພີ່ນ້ອງ ປີໜ້າໄດ້ເລ່ນພໍດີນີ້ ໄກ່ຜູ້ສອງໂຕໂຕນີ້ ນີ້ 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 ໄກ່ຜູ້ເຫັນບໍ່ນີ້? ໜໍ່ໄມ້ກໍບໍ່ອອກພີ່ນ້ອງເອີຍ ໃສ່ພໍ ເຫັນບໍ່ພໍໄກ່ນີ້ ນີ້ ທີ່ວ່າຂ້ອຍຂາຍໄປ 6000 ແລ້ວທີນີ້ເຂົາເອົາໄປຕີບ່ອນເພັດຄອງບົວ ຕາມັນບອດຂ້າງໜຶ່ງ ເຂົາຂາຍຄືນ 500 ເລີຍຊື້ມາເຮັດພໍ່ພັນພີ່ນ້ອງ. ໄກ່ຜູ້ໂຕນີ້ ພໍ່ພັນໂຕນີ້ມັນເຄີຍຊະນະບ່ອນສາຍຫ້າມາເດີພີ່ນ້ອງ ໄປຕີ 10000 ແລ້ວກໍໂຕນັ້ນໄກ່ໜຸ່ມຂຶ້ນຝູງໂຕນັ້ນ ສວຍບໍ່ພີ່ນ້ອງ? ຄລິບນີ້ກໍບໍ່ມີຫຍັງຫຼາຍຄັບຜົມ ດຽວຂໍອະນຸຍາດໄປທຳງານກ່ອນເດີພີ່ນ້ອງເດີ ໄປລະ ບາຍບາຍ ດຽວຄ່ອຍເຈີກັນຄລິບໜ້າເນາະ ສະຫວັດດີຄັບຜົມ.